ຄ່າແຮງນະ ຄ່າແຮງຄັ້ງແລກນະ ບໍ່ແມ່ນວ່າຄ່າແຮງປະເທດໄທຖືກນະ ບໍ່ແມ່ນວ່າຄ່າແຮງປະເທດໄທບໍ່ດີນະ ຄັ້ງແລກໃນປີ 2012 2013. ໂອ້ ເຂົ້າມາແຕ່ປີ 2012 ພຸ້ນ. ແມ່ນ ທີ່ບ່າວນ້ອຍເຂົ້າມາປະເທດໄທແມ່ນຄ່າແຮງ 3,500 ບາດ. ສະບາຍດີ ສະບາຍດີຄັບຜົມເນາະ. ສະຫວັດດີຄັບຜົມ. ຕອນນີ້ບ່າວເອິກກະກຳລັງເລີກງານເນາະພີ່ນ້ອງ. ຄັບຜົມ. ຕອນນີ້ເວລາເທົ່າໃດ? ຕອນນີ້ເວລາ 2 ທຸ່ມຄັບ. 2 ທຸ່ມກະຄືເນາະ ບ່າວເອິກກຳລັງ ຫຼັງຈາກກິນເຂົ້າກິນປາແລ້ວເນາະຄັບພີ່ນ້ອງ ອາບນ້ຳແລ້ວເນາະ ກະພໍດີອ້າຍນ້ອຍເພິ່ນຂຶ້ນມາຫຼິ້ນນຳເນາະ. ຄັບຜົມ. ມາຖາມຫາບ່າວເອິກເນາະ ເພາະວ່າເມື່ອຄືນນີ້ບ່າວເອິກຫາຍໂຕໄປນະຄັບພີ່ນ້ອງ. ເພິ່ນ ນ້ອງຕ່າຍນີ້ກະໂທຫາບ່າວນ້ອຍ ແລ້ວກະໂທຫາບ່າວນຸນະຄັບ ຄືອອກຮ້ອນອອກຮົນເນາະ ຢ້ານວ່າບ່າວເອິກນີ້ຄິດໄປແນວອື່ນນະຄັບ. ບ່າວເອິກຮູ້ບໍ່ວ່ານ້ອງຕ່າຍຊິພາອ້າຍໄປແຈ້ງຄວາມ ໄປແຈ້ງຄວາມຕາມຫາບ່າວເອິກ ແຈ້ງຄວາມຄົນຫາຍເດ້. ເປັນຫ່ວງບ່າວເອິກມື້ຄືນນີ້. ໂອ້. ຄິດວ່າບ່າວເອິກນີ້ຄິດສັ້ນຄິດບໍ່ດີນະເນາະ. ຄືບ່າວນ້ອຍກໍເລີຍບອກວ່າ ນ້ອງຕ່າຍຢ່າຟ້າວໄປແຈ້ງຄວາມ ລອງຕາມຫາເບິ່ງກ່ອນນະ ບາງເທື່ອບ່າວເອິກອາດຈະກັບໄປງໍ້ເມຍເນາະ ຫຼືວ່າອາດຈະກັບໄປເຮັດງານ ໄປສະໝັກງານຈັ່ງຊີ້ນະ. ອໍ ເນາະ ກະຫຼາຍໆຢ່າງທີ່ບ່າວນ້ອຍຕັ້ງຂໍ້ສົງໄສ ກໍເລີຍບໍ່ທັນໄປແຈ້ງຄວາມ. ອີກຢ່າງມັນກໍບໍ່ທັນເຖິງ 24 ຊົ່ວໂມງເນາະ ກໍເລີຍແບບຖ້າກ່ອນເນາະ. ພໍດີບ່າວເອິກຕອນເຊົ້າມາກໍເລີຍກັບມາ. ເປັນຫຍັງຄືແບບຕິດຕໍ່ບ່າວເອິກບໍ່ໄດ້ເດ້? ຄືບ່າວນ້ອຍພະຍາຍາມຕິດຕໍ່ ນ້ອງຕ່າຍກໍພະຍາຍາມຕິດຕໍ່ ກໍຕິດຕໍ່ບໍ່ໄດ້. ສາເຫດກໍຄືໂທລະສັບເບິດເນັດພີ່ນ້ອງເນາະ ບໍ່ທັນໄດ້ເຕີມເນັດ. ມາເຕີມມຶງຢາເດ້ເນາະ. ຄັບຜົມ. ໂອນໃຫ້ເນາະ ກໍເລີຍວ່າໄດ້ເຕີມ 200 ບາດເນາະ. ຄັບ. ເຕີມ 100 ມັນກໍສະໝັກບໍ່ໄດ້ອັນນີ້ເນາະຄັບພີ່ນ້ອງ. ອໍ ລາຍວັນເນາະ ເພາະວ່າເຮົາໃຊ້ເປັນ ກໍຊິມາຖາມອ້າຍນ້ອຍເພິ່ນເນາະ ບັດນີ້ເນາະ. ຄັບຜົມ. ວ່າທຳງານຢູ່ປະເທດໄທໄດ້ຄ່າແຮງເທົ່າໃດເນາະ. ຄັບ. ອ້າຍເພິ່ນເຄີຍເຮັດງານມາກ່ອນແມ່ນບໍ່? ຄັບຜົມ. ຊິມາຖາມເລື່ອງລາວຂອງບ່າວນ້ອຍ. ແມ່ນ. ວ່າມາໃຊ້ຊີວິດຢູ່ປະເທດໄທໄດ້ຄ່າແຮງເທົ່າໃດ? ແມ່ນໆ. ເນາະ ການທີ່ຢູ່ເມືອງໄທ ເປັນແນວໃດ? ຄັບຜົມເນາະ. ກະກ່ອນອື່ນນະຄັບພີ່ນ້ອງເນາະ ກ່ອນທີ່ບ່າວນ້ອຍຈະຕອບນະຄັບ ກໍຂໍກາບສະບາຍດີ FC ທັງຊ່ອງບ່າວເອິກ ແລະກະ FC ບ່າວນ້ອຍເນາະ. ແມ່ນ ໆ. ຄືຄ່າແຮງຂອງບ່າວນ້ອຍນີ້ ບ່າວນ້ອຍກ້າວຂາເຂົ້າມາປະເທດໄທຄັ້ງແລກ ແມ່ນ 3,500 ບາດ. ຄ່າແຮງນະ ຄ່າແຮງຄັ້ງແລກນະ ບໍ່ແມ່ນວ່າຄ່າແຮງປະເທດໄທຖືກນະ ບໍ່ແມ່ນວ່າຄ່າແຮງປະເທດໄທບໍ່ດີນະ ຄັ້ງແລກໃນປີ 2012 2013. ໂອ້ ເຂົ້າມາແຕ່ປີ 2012 ພຸ້ນ. ແມ່ນ ທີ່ບ່າວນ້ອຍເຂົ້າມາປະເທດໄທແມ່ນຄ່າແຮງ 3,500 ບາດ. ອັນນີ້ມັນກໍ 2025 ແລ້ວເນາະ ມັນກໍ 10 ປາຍປີເລີຍເນາະ. 10 ກວ່າປີແລ້ວ. ຄັບຜົມ ກໍຖືວ່າດີມາກໆນະຄັບ. ນະ ປັດຈຸບັນຕອນນັ້ນ ຄືບ່າວນ້ອຍໄດ້ຄ່າແຮງປະມານ 1,000 ບາດຢູ່ບ້ານເຮົາເນາະ ປະມານ 1,000 ບາດຢູ່ບ້ານເຮົາ ແລ້ວບ່າວນ້ອຍຂ້າມມາເຮັດງານຢູ່ປະເທດໄທໄດ້ 1,500 ໄດ້ 3,500 ນະຄັບ. ກໍຖືວ່າດີມາກໆອະ ກໍດີຫຼາຍສຳລັບບ່າວນ້ອຍນະຄັບ. ແລ້ວກໍບ່າວນ້ອຍເຮັດງານໄປປະມານປີໜຶ່ງ 2 ປີ ມັນກໍມີການປ່ຽນຊີວິດບ່າວນ້ອຍເນາະ ຈາກແບບ ຄືບ່າວນ້ອຍເຄີຍເລົ່າແລ້ວຄັບ ຄອບຄົວບ່າວນ້ອຍນີ້ຄື ບາງມື້ກໍບໍ່ມີກິນ ບາງມື້ກໍບໍ່ມີເຂົ້າມານະ ບາງມື້ກໍບໍ່ມີເຂົ້າມາແລງອະ ເຂົ້າໃຈບໍ່? ຄຳວ່າບໍ່ມີເຂົ້າມາແລງອະ ຖ້າຜູ້ໃດເຄີຍຢູ່ຈຸດທີ່ບ່າວນ້ອຍຢູ່ ກໍຈະເຂົ້າໃຈນະ. ບາງມື້ກໍອົດ ບາງມື້ກໍມີກິນ ບາງມື້ກໍກິນເຂົ້າແຄ່ເທື່ອໜຶ່ງນະ. ບໍ່ແມ່ນວ່າບໍ່ຢາກນະ ທ້ອງນີ້ຢາກກິນເຂົ້າ ແຕ່ວ່າມັນບໍ່ມີເຂົ້າກິນນະ. ຈົນທີ່ບ່າວນ້ອຍໄດ້ມາປົດລັອກຊີວິດຢູ່ເມືອງໄທ ມາທຳງານຢູ່ເມືອງໄທ ມາໃຊ້ຊີວິດຢູ່ເມືອງໄທ ມາຂາຍແຮງຢູ່ເມືອງໄທ ສົ່ງເມືອໃຫ້ພໍ່ໃຫ້ແມ່ ຈຸນເຈືອຄອບຄົວ ຈັ່ງມີຢູ່ມີກິນຊຸມື້ນີ້. ຄືຄວາມຄິດຕອນແລກ ຕອນທີ່ບ່າວນ້ອຍຈະກ້າວອອກຈາກປະເທດລາວ ກ້າວຂາອອກຈາກເຮືອນເພື່ອມາສູ້ງານປະເທດໄທ ຄວາມຄິດຕອນນັ້ນບໍ່ໄດ້ຫວັງວ່າຊິລ່ຳຊິລວຍ ບໍ່ໄດ້ຫວັງວ່າຊິມີເຮືອນມີຊານ ບໍ່ໄດ້ຫວັງວ່າຊິມີລົດມີບ້ານຄືຄົນອື່ນ. ຄວາມຫວັງກໍຄືຢາກໃຫ້ທຸກມື້ໄດ້ມີເຂົ້າມາແລງ ແຄ່ນັ້ນເລີຍ. ຖ້າໃຜເຄີຍຢູ່ຈຸດໆນີ້ຈະເຂົ້າໃຈນະຄັບ. ອໍ. ຫຍັງກ່ອນນະ? ໄດ້ຫຍັງແດ່ທຳງານຢູ່ໄທນະ? ແລະ ບ່າວນ້ອຍໄດ້ຫຍັງແດ່ເນາະ ທຳງານຢູ່ໄທ? ມາທຳງານຢູ່ໄທໄດ້ຫຍັງແດ່? ຖາມວ່າໄດ້ຫຍັງແດ່ນີ້ ໂອ້ໂຫ ນັບບໍ່ຖ້ວນເລີຍ ຫຼາກຫຼາຍເລີຍກັບສິ່ງທີ່ໄດ້. ແຕ່ບ່າວນ້ອຍຈະຂໍເລົ່າສິ່ງທີ່ມັນເປັນຊິ້ນເປັນອັນເນາະ ຢ່າງເຊັ່ນເຮືອນ. ນະ ກັບລົດອີແຕນນະ ເຮືອນກັບລົດອີແຕນ. ສຳລັບບາງຄົນອາດຈະຄິດວ່າ ເຮີ້ຍ ໄດ້ແຄ່ເຮືອນຫຼັງໜຶ່ງກັບລົດອີແຕນຄັນໜຶ່ງ. ບາງຄົນອາດຈະແນມວ່າກະຈອກ ຈະແນມວ່າ ເຮີ້ຍ ໄດ້ແຄ່ນັ້ນກໍເອົາມາອວດນະ. ອັນນີ້ຄືຄວາມຄິດສຳລັບບາງຄົນ ແນ່ນອນ ເຂົາຕ້ອງເວົ້າແບບນີ້ແນ່ນອນ. ແຕ່ວ່າຢ່າລືມນະວ່າ ຄອບຄົວບ່າວນ້ອຍແຕ່ກ່ອນນີ້ບໍ່ມີເຮືອນ ມີແຄ່ຖຽງໄຮ່. ບ່າວນ້ອຍຢູ່ໃນຖຽງໄຮ່ນະ ເພາະວ່າຄອບຄົວບ່າວນ້ອຍນີ້ເກີດຢູ່ທີ່ປາກເຊ ເກີດຢູ່ທີ່ປາກເຊ ແລ້ວພໍ່ແມ່ນັ້ນລ້ຽງລູກນະ ເກີດມາເສຍຊີວິດ ເກີດມາເສຍຊີວິດ ກໍເລີຍຫອບບ່າວນ້ອຍນີ້ ຍົກຍ້າຍຄອບຄົວນະມາຢູ່ສາລະວັນ. ໂອ້ ອົບພະຍົບມາຢູ່ສາລະວັນ ແລ້ວກໍບໍ່ມີເຮືອນບາດນີ້ ເພາະວ່າໃນຍຸກກ່ອນເນາະ ການທີ່ຍົກຍ້າຍເຮືອນນີ້ ມັນຍົກຍ້າຍບໍ່ໄດ້ ເພາະບໍ່ມີລົດຄືຊຸມື້ນີ້. ແມ່ນໆ ມີແຕ່ກຽນ ມີແຕ່ງົວກຽນ. ແມ່ນໆ ກໍເລີຍໄດ້ມາແຕ່ລູກ ໄດ້ແຕ່ລູກກັບພໍ່ກັບແມ່ນີ້ແຫຼະ ກັບເສື້ອຄາຄິງມາບາງສ່ວນ ມາຢູ່ຖຽງໄຮ່ຖຽງນາ. ບ່າວນ້ອຍບໍ່ມີເຮືອນເລີຍ ບ່າວນ້ອຍກ້າວຂ້າມມາຢູ່ເມືອງໄທນີ້ ຈັ່ງໄດ້ສ້າງເຮືອນໃຫ້ພໍ່ໃຫ້ແມ່ເນາະ. ຖືວ່າແບບ ໂອ້ໂຫ ເປັນຊັບສິນທີ່ແບບຍິ່ງໃຫຍ່ສຳລັບບ່າວນ້ອຍນະ ຈາກຄົນທີ່ບໍ່ມີເຮືອນ ໄດ້ເຮືອນຫຼັງໃຫຍ່ໆໃຫ້ພໍ່ໃຫ້ແມ່. ອັນນີ້ກໍຄືທີ່ກ້າວເຂົ້າມາຢູ່ປະເທດໄທເລີຍເນາະ. ຄັບຜົມ ມີແບບນີ້ເນາະຄັບພີ່ນ້ອງ. ຄັບ ຊີວິດຂອງ ປ່ຽນແປງ ບ່າວນ້ອຍເນາະ. ຄັບ ປ່ຽນແປງໄປຫຼາຍອີ່ຫຼີເນາະ. ເອົາເນາະ ຄຳຖາມ ປ່ຽນແປງໄດ້ບໍ່ຊີວິດ ລຳບາກ ຫຼືວ່າຈັ່ງໃດ ຫຼືວ່າມີເງິນເກັບຫຼາຍບໍ່? ແລະເງິນເກັບມີຫຼາຍຢູ່ບໍ່ເນາະ ມາຢູ່ໄທນີ້? ຖາມວ່າເງິນເກັບມີຫຼາຍບໍ່ ເຮົາຕ້ອງບອກເລີຍວ່າ ມັນຊິມີເງິນເກັບຄືໝູ່ແບບວ່າເປັນໝື່ນ ເປັນລ້ານ ເປັນແສນ ມັນບໍ່ມີດອກເນາະ. ຖາມວ່າພໍມີເກັບ ກໍມີເກັບໃນໂຕເນາະ ຫຼັກສີ່ຫ້າພັນເນາະ ໄວ້ວັນຍາມເຈັບຍາມໄຂ້ ຍາມເຮົາບໍ່ສະບາຍນີ້ນະ ພໍໄດ້ຊື້ຢາໄປຫາໝໍ. ເຮົາຕ້ອງຊັບພອດຕົວເອງຢູ່ແລ້ວໂຕນີ້ເນາະ ເຮົາຕ້ອງກຽມພ້ອມສຳລັບຕົວເອງຢູ່ແລ້ວ ເພາະວ່າເຮົາມາຢູ່ບ້ານເພິ່ນເມືອງເພິ່ນເນາະ ໜ້າທີ່ຂອງເຮົາຄືມາທຳງານ ມາຂາຍແຮງ. ເພາະສະນັ້ນເຮົາຈະບໍ່ປະໃຫ້ໂຕເອງນີ້ເຈັບປ່ວຍ ເຮົາຈະບໍ່ປ່ອຍໃຫ້ໂຕເອງນີ້ເຈັບປ່ວຍ ເຮົາຈະດູແລ ຫຼືວ່າຊັບພອດໂຕເອງຕະຫຼອດວ່າ ຮ່າງກາຍເຮົາຕ້ອງທຳງານໄດ້ ຖ້າເຮົາໄມ່ທຳງານ ເຮົາຄືຂາດລາຍໄດ້ ຂາດລາຍໄດ້ຍັງໄມ່ພໍ ຍັງເສຍລາຍຈ່າຍອີກນະ. ຖ້າເຮົາແບບຢຸດງານເດືອນໜຶ່ງນີ້ ຢ່າລືມນະວ່າລາຍຈ່າຍເດືອນໜຶ່ງມັນຫຼາຍບາດ ມັນຫຼາຍພັນນະ ແລ້ວເຮົາຕ້ອງແບບຂາດງານອີກ ເຮົາຈະບໍ່ມີລາຍໄດ້ເດືອນຕໍ່ໄປອີກເດ້. ເພາະສະນັ້ນເຮົາຕ້ອງ ໂອ້ໂຫ ຊັບພອດຕົວເອງ. ຖາມວ່າຈະມີເງິນເກັບເງິນກຳຄືຄົນອື່ນຫຼາຍໆນີ້ ບ່າວນ້ອຍບໍ່ມີດອກນະຄັບ ເພາະວ່າບ່າວນ້ອຍສົ່ງທະຍອຍສົ່ງກັບບ້ານກັບເຮືອນ ບ່າວນ້ອຍຈະບໍ່ໄດ້ເກັບເງິນໄວ້ກັບຕົວເອງເນາະ ຄືຈະຊັບພອດຄອບຄົວມາກກວ່ານະຄັບ. ໂອ້ ຢູ່ລາວກັບມາຢູ່ໄທເນາະ ກ່ອນໜ້ານີ້ເນາະ. ຄັບຜົມ. ດີຂຶ້ນຢູ່ບໍ່ເນາະ ຄອບຄົວທາງບ້ານ? ຄັບ ທີ່ວ່າບ່າວນ້ອຍມາຢູ່ໄທກັບຢູ່ລາວເນາະ ດີຂຶ້ນຢູ່ບໍ່ເນາະ ທີ່ວ່າມາຢູ່ໄທ? ຖາມວ່າດີບໍ່ນະຄັບ ຄືເຂົາເວົ້າຫັ້ນແຫຼະ ຖາມວ່າດີບໍ່ ຈະເລີນຂຶ້ນບໍ່ ພັດທະນາຂຶ້ນບໍ່ ສຳລັບບ່າວນ້ອຍນະ ຄືດີມາກໆນະ ຄືດີມາກໆ. ຈາກຄົນທີ່ບໍ່ມີເຮືອນ ໄດ້ມີເຮືອນຢູ່ ຈາກຄົນທີ່ນອນຖຽງມຸງຫຍ້າ ຝົນຕົກຫຼັງຄາຮົ່ວ ແຕ່ຕອນນີ້ໄດ້ມຸງກະເບື້ອງນະ ບ້ານເຮົາເອີ້ນກະເບື້ອງ. ແມ່ນໆ. ປະເທດໄທບໍ່ຮູ້ວ່າເອີ້ນຫຍັງ ເອີ້ນຊີມັງບໍ່ ເອີ້ນຫຍັງ ທີ່ມຸງ ທີ່ເຂົາໃຊ້ມຸງຫຼັງຄາເຮືອນ ຊີແພັກບໍ່ ນະຄັບ. ນັ້ນແຫຼະເນາະ ຈາກເຮືອນມຸງຫຍ້າ ຈາກເຮືອນແອ້ມຝາ ຊຸມື້ນີ້ກະໄດ້ມຸງກະເບື້ອງ ໄດ້ແອ້ມແປ້ນ ໄດ້ຢູ່ເຮືອນໄມ້ແປ້ນຄືຄົນອື່ນ ໄດ້ຢູ່ເຮືອນຫຼັງໃຫຍ່ໆ ຫຼັງສູງໆ ຄືຄົນອື່ນ. ຖາມວ່າເລີດຫຼູເພີເຟັກຄືຄົນອື່ນບໍ່? ແນ່ນອນຢູ່ແລ້ວ ຄອບຄົວຂອງເຮົາມັນຕົ້ນທຶນຕ່ຳ ຕົ້ນທຶນໜ້ອຍ ມັນບໍ່ເພີເຟັກເທົ່າຄົນອື່ນດອກ. ຄືຄົນອື່ນນີ້ ຄອບຄົວຂອງເຂົາ ເຂົາເພີເຟັກຢູ່ແລ້ວ ແມ່ນບໍ່? ແມ່ນ ເຂົາເພີເຟັກຢູ່ແລ້ວ ເຂົາແຄ່ເຮັດວຽກເຮັດງານ ຫຼືວ່າມາຂາຍແຮງ ມາເຮັດງານນິດໆໜ້ອຍໆເພີ່ມເຕີມ ເຂົາກໍດູດີແລ້ວ ຄອບຄົວເຂົາ ເພາະວ່າຕົ້ນທຶນຊີວິດຂອງເຂົາມັນດີຢູ່ແລ້ວເນາະ. ຕົ້ນທຶນຊີວິດຂອງເຮົາມັນມີສ່ຳນີ້ ເຮົາໄດ້ສ່ຳນີ້ ເຮົາກໍໂອເຄ ພູມໃຈແລ້ວ ຖືວ່າດີມາກໆ ຄັບຜົມ. ທຳງານຢູ່ໄທນີ້ ບ່າວນ້ອຍເຄີຍໂດນນາຍຈ້າງແບບວ່າເພິ່ນຮ້າຍບໍ່ ຫຼືວ່າເອົາປຽບບໍ່ນະ? ນາຍຈ້າງເພິ່ນເຄີຍແບບວ່າໂກງເງິນອີ່ຫຍັງບໍ່? ເຄີຍມີຢູ່ບໍ່? ຄືນາຍຈ້າງນີ້ເນາະ ບ່າວນ້ອຍບອກຕົງໆເລີຍ ນາຍຈ້າງນີ້ຄິດກັບເຮົານີ້ ຄິດເປັນລູກເປັນຫຼານ. ບໍ່ຮູ້ວ່າຄົນອື່ນນີ້ໄປເຈີນາຍຈ້າງໃນຮູບແບບໃດນະ ບ່າວນ້ອຍບໍ່ຮູ້ ແຕ່ກັບບ່າວນ້ອຍນີ້ ນາຍຈ້າງເຂົາຈະແນມເຮົາແບບລູກແບບຫຼານ. ໂອ້ ເວລາເຂົາໃຊ້ງານເຮົານີ້ ເຂົາໃຊ້ແບບລູກແບບຫຼານ ເຂົາຈະບໍ່ໃຊ້ອາລົມໃນການໃຊ້ເຮົານະ ເຂົາໃຊ້ແບບລູກແບບຫຼານ ເຂົາຍັງເກງໃຈທີ່ຈະໃຊ້ເຮົາຢູ່ເນາະ. ແນ່ນອນ ນາຍຈ້າງໄທນີ້ ເຂົາຈ້າງເຮົາ ຈຸດປະສົງຈ້າງມາເຮັດງານ ເຂົາບໍ່ໄດ້ຈ້າງມາເອົາປຽບເນາະ. ຄືບ່າວເອິກຖາມເບິ່ງໜຶ່ງວ່າ ນາຍຈ້າງເອົາປຽບບໍ່? ນາຍຈ້າງກົດຂີ່ບໍ່? ນາຍຈ້າງຂົ່ມເຫງບໍ່ເນາະ? ເຂົາຈ້າງມາເອົາປຽບ ເຂົາບໍ່ໄດ້ຈ້າງມາກົດຂີ່ຂົ່ມເຫງເນາະ. ແລ້ວກໍຍຸກຊຸມື້ນີ້ເປັນຍຸກໂຊຊຽວເນາະ ເປັນຍຸກທີ່ມັນເປີດກວ້າງ ຄົນຫຍັງຄົນໃດທີ່ເຮັດບໍ່ດີ ນາຍຈ້າງເຮັດບໍ່ດີຕໍ່ລູກນ້ອງ ລູກນ້ອງສາມາດວິພາກວິຈານໄດ້ ສາມາດໄປຟ້ອງຮ້ອງໄດ້. ລູກນ້ອງເຮັດບໍ່ດີຕໍ່ນາຍຈ້າງ ນາຍຈ້າງກໍສາມາດໄປຟ້ອງຮ້ອງ. ຊຸມື້ນີ້ເປັນຍຸກເທົ່າທຽມກັນແລ້ວ ນາຍຈ້າງຈະບໍ່ເອົາປຽບລູກນ້ອງແລ້ວຊຸມື້ນີ້ເນາະ. ບໍ່ຮູ້ວ່າຄົນອື່ນໄປເຈີໃນຮູບແບບໃດ ບ່າວນ້ອຍບໍ່ຮູ້ນະຄັບ. ແຕ່ວ່າຊຸມື້ນີ້ເມືອງໄທ ປະເທດໄທ ເຂົາເປີດກວ້າງແລ້ວ ຈະບໍ່ມີຄຳວ່າເອົາປຽບນາຍຈ້າງລູກນ້ອງ ລະຫວ່າງນາຍຈ້າງລູກນ້ອງແນ່ນອນນະຄັບ. ອໍ ກະຊິບໍ່ມີຫຍັງຫຼາຍເນາະຄັບພີ່ນ້ອງເນາະ. ຄັບຜົມ. ສຳລັບຄລິບນີ້ ບ່າວເອິກກະພໍເຂົ້າໃຈເລີຍເນາະຄັບພີ່ນ້ອງ ວ່າຊີວິດການມາຢູ່ປະເທດໄທນີ້ ຄັບ ເປັນຈັ່ງໃດຈັ່ງໃດເນາະຄັບພີ່ນ້ອງ. ຄັບຜົມ. ກະມີແຕ່ຝາກຄັບພີ່ນ້ອງເນາະ ຝາກໃຫ້ກຳລັງໃຈເນາະ. ກະຂໍຂອບຄຸນເດີເນາະ ທີ່ໃຫ້ກຳລັງໃຈຄອມເມັນມາຫຼາຍໆທ່ານເນາະ. ຄັບຜົມ. ວ່າໃຫ້ສູ້ໆເນາະ ສູ້ໆຕໍ່ໄປເນາະຄັບພີ່ນ້ອງ. ຄັບຜົມ. ກະຂໍຂອບຄຸນເນາະ ທາງອ້າຍນ້ອຍທີ່ ຄັບ ມາໃຫ້ຄຳແນະນຳປຶກສາເນາະ. ຍິນດີຫຼາຍໆ ຄັບ ຄັບ. ກະໂອເຄຄັບພີ່ນ້ອງເນາະ ສຳລັບຄລິບນີ້ກະຂໍຕົວລາໄປກ່ອນເນາະຄັບພີ່ນ້ອງ. ຄັບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຄັບຜົມ ສະຫວັດດີຄັບ ສະບາຍດີ.